FC ທຸກໆຄົນເນາະ, ມື້ນີ້ມາພົບກັບຊ່ອງຂອງເຮົາເນາະ. ສະຫວັດດີ FC ທຸກຄົນທາງເຟສບຸກ ແລະກະຢູທູບເນາະ. ມື້ນີ້ເຮົາຈະມາສະເໜີສິນຄ້າເນາະ, ມີທອກ A ເນາະ, ທອກ A ແລະກະ K2 ເນາະ. ໂຕນີ້ເປັນທອກ A ປີ 2025 ເນາະ, 2025 2026 ອີ່ຫຍັງນັ້ນແຫຼະເນາະ, ຕົ້ນສະບັບ 2025. ນີ້ມັນສະປຣິງມັນອ່ອນ ເຮົາຈະອັບເກຣດເນາະ. ມັນອ່ອນແບບນີ້ ຍິງໂຕອີ່ຫຍັງມັນຊິໄປຕາຍເນາະ, ອ່ອນແບບນີ້. ໂຕນີ້ມັນຈະຂຶ້ນຄວັນງ່າຍກວ່າໂຕນິວເດີ, ໂຕນິວຂຶ້ນຄວັນຍາກເນາະ. ນີ້ ເຊັບລັອກ ທອກ A ອໍນິວນີ້ ຖືວ່າຂຶ້ນຄວັນນີ້ຍາກຫຼາຍເນາະ. ໂຕນີ້ຖ້າເຮົາອັບເກຣດນີ້ມັນຈະອ່ອນເນາະ, ຂຶ້ນຄວັນ. ດຽວນີ້ມັນຈັ່ງຈະຟືດໆໜ້ອຍໜຶ່ງ ສະປຣິງເລີ່ມເນາະ. ເອົາສະປຣິງເລີ່ມນີ້ອອກຈັກໜ້ອຍ ເຮົາອະທິບາຍລະອຽດເນາະ. ນີ້ເຮົາຈະມາເຮັດກ່ຽວກັບການອະນາໄມເຫຼັກຂອງເຮົາກ່ອນເນາະ, ເຮັດໃຫ້ເຫຼັກເຮົາສະຖຽນ ມີຄວາມແມ່ນສູງເນາະ, ຍິງຖືກຢູ່ຕະຫຼອດເວລາ. ຄວາມໄວນີ້ຫຼຸດລ່ຽງກັນໜ້ອຍເນາະ, ໜ້ອຍດຽວ ຖືວ່າຫຼຸດລ່ຽງກັນໜຶ່ງເຖິງສອງເທົ່ານັ້ນເນາະ. ຖືວ່າເຮົາຈະມາອະທິບາຍໃຫ້ FC ທຸກຄົນເບິ່ງວ່າເຮົາເຮັດຈັ່ງໃດເນາະ, ເຮົາຕ້ອງເຮັດຈັ່ງໃດ ໃນເມື່ອເຮົາຍິງໄປດົນແລ້ວເນາະ, ໃນເມື່ອປືນເຮົາບໍ່ຢາກສະຖຽນ ບໍ່ຢາກໂອເຄ ກຸມມັນບໍ່ຢາກດີເນາະ. ບາງຄົນກໍຕິສາຍລຳວ່າຈັ່ງຊີ້ຈັ່ງຊັ້ນເນາະ, ຕິສາຍກ່ອງອັນຈັ່ງຊີ້ຈັ່ງຊັ້ນເນາະ. ເຮົາຈະມາເຮັດໃຫ້ເບິ່ງຢ່າງທຸກຂັ້ນ ຢ່າງລະອຽດເນາະ ວ່າເຮົາເຮັດຈັ່ງໃດ. ນີ້ເນາະ ນີ້ເປັນສະເປລ້າງເນາະ, ນີ້ສະເປເຮົາລ້າງແຫວນຢູ່ນີ້ເນາະ. ນີ້ເຮົາແຊ່ໄວ້ປະມານ 10 ປາຍນາທີແລ້ວເນາະ. ນີ້ແຊ່ໄວ້ເພື່ອໃຫ້ຂີ້ສະໜິມຂີ້ໝ້ຽງມັນຫຼຸດອອກເນາະ, ຂີ້ໝ້ຽງ ຫຼືວ່າສິ່ງສົກກະປົກອອກມາຈາກບັ້ງລົມ ມາຕິດໃສ່ແຫວນນີ້ເນາະ, ເຮັດໃຫ້ລົມບໍ່ສະຖຽນ. ລ້າງລະອຽດແລ້ວ ເຮົາກໍເອົາມາໃສ່ເຈ້ຍເຊັດຊູເນາະ. ນີ້ ໃສ່ເຊັດຊູແບບນີ້ເນາະ. ມືເຈົ້າຕ້ອງສະອາດເດີ. ໃສ່ເຈ້ຍເຊັດຊູເນາະ, ໃສ່ເຈ້ຍເຊັດຊູແບບນີ້ ນີ້ ເຮັດໃຫ້ມັນແຫ້ງເນາະ. ນີ້ ເຮັດໃຫ້ນ້ຳຢາມັນແຫ້ງ. ບໍ່ເອົາມືໄປຈັບເດີ, ຖ້າມືໄປຈັບຈະເຮັດໃຫ້ມັນເປື້ອນເນາະ. ອັນນ່າ ມືເຮົາເປື້ອນ ມັນຈະຕິດກັບແຫວນນີ້ ເຮັດໃຫ້ແຫວນນີ້ບໍ່ຈຽບເນາະ, ອັດລົມບໍ່ໄດ້ຈຽບ ຈະເຮັດໃຫ້ເຫຼັກເຮົາມັກໄຫຼຄືເກົ່າເນາະ. ໄປຍິງມາແລ້ວແປງ ໄປຍິງມາແລ້ວແປງ ມັນບໍ່ເປັນໄປໄດ້ເນາະ, ເປັນແບບນັ້ນເນາະ. ໄປຍິງມາເທື່ອໜຶ່ງ ມ້າງສອງເທື່ອ ມ້າງສອງເທື່ອ ໄປຍິງເທື່ອໜຶ່ງ ຫຼືວ່າແນວນັ້ນເນາະ. ລົມບໍ່ສະຖຽນ ຍິງບໍ່ເກາະກຸມເນາະ. ໂຕນີ້ເປັນເຫຼັກຂອງຊຸບເປີແວວເດີ, ເຮົາຈະມາເຮັດໃຫ້ເບິ່ງເນາະ ແລ້ວກໍລຽງແຫວນໃຫ້ເບິ່ງວ່າ ກ່ຽວກັບການໂຫຼດລົມຊ້າວ່າມັນລຽງຈັ່ງໃດເນາະ, ເຮັດໃຫ້ມັນໂຫຼດລົມໄວ. ມັນມີຫຼາຍຮູບແບບເນາະ, ສອງຮູບແບບ. ໃນເມື່ອແຫ້ງແລ້ວ ເຮົາກໍເອົາແຟໂຕນີ້ເນາະ, ແຟໂຕນີ້ກໍເປັນແຟທີ່ວ່າສະອາດໆເນາະ. ນີ້ ແຟທີ່ສະອາດແບບນີ້ເນາະ. ນີ້ ກາແຟບໍ່ເປື້ອນ ບໍ່ມີຂີ້ຝຸ່ນເນາະ. ແລ້ວກໍເອົາມາໃນຫຸກເນາະ. ໂຕນີ້ເປັນແຫວນຂອງໝູ່ VR ເດີ. ນີ້ ຖ້າເຮົາໄປເຮັດຫຼາຍແບບນີ້ນະ ມາໄປຈັກໜ້ອຍໜຶ່ງມາກະໄດ້ມ້າງຄືເກົ່າເນາະ. ສຳຄັນກໍຕ້ອງຮັກສາຫົວກັນຕອງກ່ອງສູບ ບໍ່ໃຫ້ນ້ຳເປື້ອນເຂົ້າໄປເນາະ. ຫານ້ຳເປື້ອນເຂົ້າໄປ ມັນເຂົ້າໄປໃນບັ້ງລົມ ຈະເຮັດໃຫ້ອອກມາທຳລາຍກັບໂຕນີ້ເນາະ. ຕິດກັບລະບົບແຫວນນີ້ ເຮັດໃຫ້ຍິງບໍ່ສະຖຽນເນາະ, ຍິງລູກບໍ່ເກາະກຸມ. ເກາະກຸມແລ້ວເນາະ ຈັກໜ້ອຍວ່າລີດໄປອີກເນາະ, ລີດນັ້ນລີດນີ້ເນາະ, ຕັ້ງລົມແນວໃດກໍບໍ່ໄດ້ ຫຼືວ່າໃບຄວາມໄວເທົ່າໃດກໍບໍ່ໄດ້ເນາະ. ໃນເມື່ອມັນເຊັດແຫ້ງສະອາດແລ້ວ ເຮົາກໍເອົາເຈ້ຍເຊັດຊູມາ ໂຕໃໝ່ໆມາເນາະ. ເຈ້ຍເຊັດຊູໂຕໃໝ່ໆໄວ້ນີ້ເນາະ. ແລ້ວເຮົາກໍລຽນໄປຢ່າງນີ້ເນາະ. ເຫຼັກໂຕນີ້ກໍຖືວ່າມີຄວາມສະຖຽນດີເນາະ. ໃຜຢາກໄດ້ກ່ອງຊອງ ບັງລົມ ບັງຄາບອນ ລຳລ້ານ 58 0.7 ກ່ອງຊອງ ແວັດຮັນເຕີ VSA ລຸ້ນໃດທັກເຂົ້າມາເນາະ ມັກລຸ້ນໃດ ເຄື່ອງນີ້ມີຫຼາຍເນາະ. ກ່ອງສູບອີ່ຫຍັງ ແຕ່ວ່າເຮົາບໍ່ໄດ້ເອົາມານີ້ເນາະ ມີລູກປືນອີ່ຫຍັງກໍມີເນາະ. ເຄື່ອງນີ້ຍັງຢູ່ແກັດຫັ້ນຍັງຫຼາຍເນາະ ເດ້ ຢູ່ແກັດຫັ້ນເນາະ ຍັງຫຼາຍ. ກະໃຜສົນໃຈໂຮງຕອກລູກສະຫຼັກໂຕນີ້ເນາະ ກະທັກເຂົ້າມາ. ອັນນີ້ເປັນຂອງອິນໂລເນາະ ຍິງກໍຖືວ່າມີຄວາມແມ່ນສູງກ່ຽວກັບລຳເຫຼັກເນາະ. ມັນຊິກິນຄ້ຽວໜ້ອຍໆເນາະ ລູກໂຕນີ້ເນາະ ເຮັດໃຫ້ລູກບິນໄວຫຼາຍເນາະ. ຈັກໜ້ອຍເຮົາຈະອະທິບາຍໃຫ້ເບິ່ງລະອຽດເນາະ. ເຮົາຊິໄປເອົານ້ຳມັນນັ້ນມາໃສ່ໂຕນີ້ໃຫ້ເບິ່ງເນາະ. ເຮົາໄປເອົານ້ຳມັນຊິລິໂກນມາໃສ່ເນາະ ໃສ່ໜ້ອຍໆເລີຍ ບໍ່ຈຳເປັນໃສ່ຫຼາຍເລີຍ. ນີ້ ໄມ້ຈິ້ມນີ້ ໃສ່ໄມ້ຈິ້ມຂີ້ຫູນີ້ເນາະ ນີ້ ໃສ່ໜ້ອຍໆເດີ ບໍ່ໃສ່ຫຼາຍເດີ. ນີ້ ທາໜ້ອຍໆເນາະ ພໍແຕ່ໃຫ້ມັນລື່ນເນາະ. ທາໃສ່ໝົດທຸກໂຕເນາະ. ທາເພື່ອໃຫ້ມັນລື່ນເນາະ. ບໍ່ເອົາມືໄປຈັບທາເດີ ມັນເປື້ອນ ເຮັດໃຫ້ຂີ້ໄຄມືເຮົາໄປຕິດເນາະ. ອັນນີ້ແຫຼະເນາະ ຍິງບໍ່ສະຖຽນ ບໍ່ເກາະກຸ່ມສະຖຽນ 2-3 ອາທິດແລ້ວເປັນເນາະ. ເອົາມາລ້າງໂດຍອັນນີ້ ນີ້ເຮັດຍາກເດີພີ່ນ້ອງເດີ ກ່ຽວກັບການອັບເກຣດນີ້ເນາະ ບໍ່ແມ່ນເຮັດໄດ້ງ່າຍໆເລີຍ. ປືນກະບອກໜຶ່ງນີ້ເຮັດໃຫ້ມັນຖືກມັນແມ່ນນີ້ເນາະ. ເດ້ ທາໃສ່ລະອຽດແລ້ວເນາະ ທຸກຢ່າງຕ້ອງສະອາດໃຫ້ເບິດ. ເນາະ ອັນນີ້ເຮົາກໍທາໃສ່ໜ້ອຍດຽວເນາະ ເພື່ອໃຫ້ມັນລື່ນ. ນີ້ເປັນລາໂອລິງເນາະ ທາໃສ່ໜ້ອຍໆເດີ ບໍ່ໃສ່ຫຼາຍເດີ ບໍ່ຈຳເປັນຊິໃສ່ຫຼາຍເດີ ໃສ່ຫຼາຍຈະເຮັດໃຫ້ຂີ້ຝຸ່ນທາງບັງລົມ ຂີ້ສະໜິມອີ່ຫຍັງອອກມາຕິດເນາະ ຕິດກັບຄາບໂຕນີ້ເນາະ. ຫຼັງຈາກນັ້ນ ໃນເມື່ອຮູ້ວ່າມືເຮົາສະອາດດີແລ້ວເນາະ ບໍ່ມີເປື້ອນອີ່ຫຍັງແລ້ວເນາະ ຄັນຖ້າມືສະອາດດີແລ້ວ ເຮົາກໍຄ່ອຍຫຍິບເຂົ້າໄປເນາະ. ຫຍິບແຫວນລຽງເນາະ ເຫຼັກຊຸບເປີແວວ ອັນນີ້ເນາະ ກ່ຽວກັບການຂັດໂຕນີ້ເນາະ ຂັດໃຫ້ມັນລຽບແບບນີ້ເດີ ນີ້ ຂັດໃຫ້ມັນລຽບແບບນີ້ ມັນງາມແບບນີ້. ເອົາຄ້ອນຕີຕອກເຂົ້າໄປກໍໄດ້ເນາະ ບໍ່ຈຳເປັນວ່າຈະໃຊ້ຈັກໃຊ້ແຈັກອີ່ຫຍັງ ໜີບແນບເຂົ້າໄປເນາະ. ຄ້ອນຕີຕອກເຂົ້າໄປແລ້ວກໍຂັດເອົາ ຕອກໃຫ້ມັນຈຳເນາະ ໃຫ້ມັນຈຳແລ້ວກໍຂັດເອົາກໍໄດ້ເນາະ. ສະໄໝກ່ອນບໍ່ມີຈັກອີ່ຫຍັງຫຼອກເນາະ ແຕ່ສະໄໝກ່ອນໆມາ ຈົນຊຽນຫຼິ້ນ PCP ມາ ເຮົາກໍບໍ່ໄດ້ໃຊ້ຈັກອີ່ຫຍັງຢຽບເຂົ້າໄປຫຼອກ ສະເປີລີນນີ້ເນາະ ເຮົາກໍຄ້ອນຕີຕອກແລ້ວກໍຂັດເອົາເລີຍ ຂັດໃຫ້ມັນງາມແບບນີ້ກໍຢູ່ເລີຍເນາະ. ໜຶ່ງຈັກໜ້ອຍເຮົາຊິປ່ອຍໂຕນີ້ໃຫ້ເບິ່ງເນາະ. ບໍ່ຈຳເປັນວ່າມີເຄື່ອງຈັກໜີບຈັ່ງຊີ້ຈັ່ງຊັ້ນເນາະ ຂ້ອຍຈັ່ງຊິຊື້ເຫຼັກ ເຄື່ອງຈັກນັ້ນບໍ່ກ່ຽວເນາະ ເຄື່ອງຈັກມັນກໍໜີບເຂົ້າຈຳຄືກັນນັ້ນແຫຼະເນາະ. ຖ້າວ່າເຮົາກໍສຳຄັນກໍຂັດ ເຄື່ອງຈັກກໍຍັງໄດ້ຂັດຄືກັນ ຂັດກະລັດຊາຍຄືກັນ. ຄັນວ່າບໍ່ຂັດນີ້ ບາງໂຕບໍ່ຢູ່ລົມເນາະ ອັດລົມບໍ່ຢູ່ ບໍ່ຢູ່ຢ່າງແນ່ນອນເນາະ. ຖ້າຫາກວ່າລົມອອກຢູ່ໂຕນີ້ເນາະ ຊ່ອງອາກາດເຂົາເອີ້ນວ່າເນາະ ຊ່ອງຮູອາກາດອອກຢູ່ໂຕນີ້ ແມ່ນວ່າໃຫ້ປ່ຽນນີ້ເນາະ ລະບົບໂອລິງສອງໂຕນີ້ ສອງສາມໂຕນີ້ເນາະ. ຖ້າລົມອອກຊ່ອງອາກາດ ບາງຄົນນີ້ເອົາຕູ້ຈວດນີ້ໄປຈວດເລີຍເນາະ ເຫັນລົມອອກນີ້ແລ້ວກໍເອົາຕູ້ຈວດໄປຈວດໝົດນີ້ເລີຍເນາະ ມັນບໍ່ເປັນໄປໄດ້ແນວນັ້ນ ມັນບໍ່ແມ່ນອີ່ຫຍັງເນາະ ເຂົາເຮັດຮູອີ່ຫຍັງເນາະ ເຮັດຮູໂລອີ່ຫຍັງເນາະ ເຂົາຢາກໃຫ້ມັນຮູ້ວ່າ ໃນເມື່ອເຫຼັກໂຕນີ້ມັນລົມ ອັນໂອລິງໂຕນີ້ເສຍ ມັນຈະອອກມາລົມມາຢູ່ນີ້ ອອກຢູ່ຮູອາກາດນີ້ເນາະ ຕ້ອງໄດ້ປ່ຽນເນາະ. ຊຸດສ້ອມເຫຼັກຊຸບເປີແວວເຮົາກໍມີເນາະ ຍັງມີຢູ່ ມີອີ່ຫຍັງນີ້ເນາະ ຊຸດສ້ອມເຫຼັກຊຸບເປີແວວ ມັນມີຊຸບເປີລີນພ້ອມເນາະ ຊຸບເປີລີນໂຕໜຶ່ງ ແລ້ວກໍນີ້ຊຸດສ້ອມເຫຼັກຊຸບເປີແວວ. ຕ້ອງຊື້ເຫຼັກ ອັບເກຣດເຫຼັກ ແປງເຫຼັກນີ້ຕ້ອງໃຊ້ຊຸດສ້ອມເຫຼັກໂດຍສະເພາະເນາະ. ໂຕນີ້ເຮົາຈະລຽງຄວາມສອງກ່ອນເນາະ. ຖ້າຍິ່ງບໍ່ຖຽງ ເຫຼັກໄຫຼ ລົມບໍ່ສະຖຽນ ກໍຖືວ່າປ່ຽນມາເປັນຫງາຍເນາະ ໂລ້ລົມຊ້າ. ຖ້າຫາກວ່າໂລ້ລົມຊ້າ ຍິ່ງບໍ່ຖຽງ ບໍ່ສະຖຽນ ກໍປ່ຽນເປັນຫງາຍສອງຄ່ຳສອງ. ເຮັດແບບນີ້ໄປຈົນເບິດເນາະ ເຮັດແບບນີ້ໄປຈົນເບິດ. ກ່ຽວກັບການລຽງແຫວນນີ້ເນາະ ມັນແຫວນເຫຼັກໂຕນີ້ມັນມີ 12 ໂຕ. ກ່ຽວກັບການ ມາເວົ້າກ່ຽວກັບການໃສ່ສະປຣິງບາດນີ້ເນາະ. ໃສ່ສະປຣິງນີ້ ເຫຼັກແປດແຫວນ 12 ແຫວນ 16 ແຫວນ 24 ແຫວນ ຕ້ອງໄດ້ໃສ່ ປັບສະປຣິງ ຈູນສະປຣິງແຕກຕ່າງກັນໄປເນາະ. ເພາະວ່າແປດແຫວນລົມມັນອ່ອນ ຂາລົມມັນອ່ອນ, 12 ແຫວນລົມມັນອາດຈະແຂງ, 16 ແຫວນລົມມັນກະແຂງ. ເຈົ້າຕ້ອງປັບສະປຣິງ ດຶງສະປຣິງໃຫ້ເຂົ້າກັບລະບົບເນາະ. ຖ້າວ່າຍົກຕົວຢ່າງວ່າຊື້ 24 ແຫວນມາ ເຈົ້າກໍຕ້ອງໄດ້ໃສ່ສະປຣິງໂຕນີ້ເນາະ ໂຕແຂງໆໜ້ອຍໜຶ່ງ ເພາະວ່າລົມມັນລັນສູງເນາະ. ຖ້າວ່າຕັ້ງໄວ້ 11 12 ແລ້ວ ລົມມັນຈະລັນສູງ. ຖ້າສະປຣິງອ່ອນມັນຈະຕີບໍ່ແພ້ກັບໜ້າວາວເນາະ ກັບໜ້າວາວໂຕນີ້ ຈະເຮັດໃຫ້ລົມອອກຄ່ອຍເນາະ ລົມອອກຄ່ອຍ. ໃນເມື່ອລົມອອກຄ່ອຍແລ້ວ ຍິ່ງມັນຈະບໍ່ເກາະກຸ່ມເນາະ. ນີ້ ແກນວາວນີ້ຢາກຈົ່ງໄວ້ 4 ມິນ ຫຼື 5 ມິນກໍໄດ້ເດີ ສຳຄັນກໍຕັດສະປຣິງເອົາເນາະ. ບາງຄົນວ່າອະທິບາຍກ່ຽວ ມີແຕ່ເຫຼັກເນາະ ກັບລຳ ໂຕຊຸດໂຫຼດນີ້ມີບັນຫາບໍ່ເນາະ? ກ່ຽວກັບການຍິງບໍ່ຖືກ ມີເນາະ ຊຸດໂຫຼດນີ້ກໍມີໜ້ອຍໜຶ່ງ ຈັກໜ້ອຍເຮົາຈະແກະໃຫ້ເບິ່ງເນາະ. ສຳຄັນສຸດສະປຣິງນີ້ ແກນວາວນີ້ໄວ້ເທົ່າໃດກໍໄດ້ ສຳຄັນກໍຕັດໂຕນັ້ນເອົາເນາະ ຕັດໂຕແກນວາວໄວ້ 5 ມິນກໍໄດ້ເນາະ ຕັດສະປຣິງໄວ້ສ່ຳໃດສ່ຳໜຶ່ງ ຈັກໜ້ອຍຊິບອກໃຫ້ວ່າຕັດສ່ຳໃດເນາະ. ນີ້ໃຜສົນໃຈຊຸດສະປຣິງອີ່ຫຍັງກໍທັກເຂົ້າມາ. ສຳລັບເຫຼັກໂຕນີ້ເຮົາອັບເກຣດເນາະ ເຮົາກໍບໍ່ໄດ້ມີຈັກ ໄດ້ມີຈັກມີຈອກອີ່ຫຍັງ ມີຈັກມີຈອກອີ່ຫຍັງໜີບລັອກຊຸບເປີລີນເນາະ. ເຮົາກໍຈົນຊຽນດິນ PCP ມາເນາະ ອັບເກຣດຂັ້ນເທບເລີຍເນາະ ອັນນີ້ເນາະ. ຖ້າວ່າປືນເຮົາບໍ່ດີນີ້ ກໍຖືວ່າຍິງເກັ່ງລະດັບໃດກໍຍິງບໍ່ຖືກເນາະ ຖ້າວ່າເຫຼັກເຮົາບໍ່ໄຫຼນີ້ເນາະ ເຫຼັກເຮົາບໍ່ໄຫຼ ລຳເຮົາບໍ່ໄຫຼອີ່ຫຍັງເນາະ. ສຳລັບການຕັ້ງລົມ ຕັ້ງຄ່າ ຕັ້ງໄວ້ 11 12 ແລ້ວກໍຢ່າ ຄືເຮົາເວົ້າຜ່ານມາໃນຄລິບ ຢາກໃຫ້ FC ແລະກໍທ່ານຜູ້ຊົມໄປຕິດຕາມເບິ່ງຄລິບເກົ່າເຮົາເນາະ. ສຳຄັນຄວາມລູກຫົວລົມ 18 19 20 ເກນນີ້ ເຮີໄລ່ຄວາມໄວຢູ່ທີ່ 840 ຂຶ້ນໄປເຖິງ 920 ເນາະ ກຸ່ມດີ. ຖືລະດັບນີ້ຖືວ່າກຸ່ມດີສຸດ. ຖ້າວ່າຄວາມໄວສ່ຳນີ້ກໍບໍ່ຖືກ ກໍບໍ່ກຸ້ມ ກໍເຈົ້າກໍສາມາດປ່ຽນລູກຍິງເນາະ ປ່ຽນລູກຍິງຈັ່ງໃດກໍບໍ່ຖືກ ມາກວດເບິ່ງລຳກ້ອງ ໃນເມື່ອເຈົ້າອັບເກຣດເຫຼັກໄດ້ດີເນາະ. ເດ້ ປ່ອຍໝົດ. ອັນນີ້ອັບເກຣດໃຫ້ທາງລູກຄ້າທັງຫຼາຍກໍຍັງບໍ່ທັນໄດ້ແຈ້ງມາເນາະ ເພາະວ່າເປັນເຫຼັກສອງຊັ້ນເນາະ ໂຕນີ້ເນາະ. ເຮົາຈະເອົາປອດສັນໄລໄປໃສ່ໃຫ້ເບິ່ງເນາະ ປອດສະບູເນາະ ນີ້ ເຊີນໃຫ້ມັນໄຫຼກໍບໍ່ໄຫຼຫຼອກເນາະ ບໍ່ຈຳເປັນຈະມີເຄື່ອງຈັກໜີບຊຸບເປີລີນຫຼອກເນາະ ຕອກເຂົ້າໄປເຮົາຂັດເລີຍເນາະ ຈຳເປັນຂັດເອົາຢູ່ຫຼີກໍລຸ້ນໜີບເນາະ ໜີບກໍໄຫຼມາຂັດຄືກັນເນາະ. ຖ້າບໍ່ຂັດນີ້ກໍຍາກໆເນາະ ຢູ່ໄປຈັກໜ້ອຍໜຶ່ງກໍບໍ່ຢູ່ເນາະ. ສຳຄັນຕ້ອງຮັກສາທາງບັງລົມເນາະ. ສຳລັບເຮົາເນາະ ໃສ່ຊຸດສະປຣິງນີ້ ເຮົາຈະແຕ່ງເນາະ ຊຸດສະປຣິງນີ້ເຮົາຈະແຕ່ງເອົາເປັນສອງລະ ເອົາ ໃນເມື່ອເຂົ້າປ່າເຮົາຈະເອົາໄປສອງ ອັນນ່າ ສອງລະບົບລູກເນາະ ໜຶ່ງກໍລູກສະຫຼັກ ສອງກັບລູກຫົວໂຫຼມເນາະ. ປົກກະຕິຢູ່ເບື້ອງຕົ້ນເຮົາຈະເຊີລູກສະປຣິງ ເຮົາຈະເຊີສະປຣິງຍິງລູກສະຫຼັກເນາະ ເຮົາຈະເຊີສະປຣິງຍິງລູກສະຫຼັກ ບໍ່ແມ່ນເນາະ ຍິງລູກຫົວໂຫຼມ ເຊີສະປຣິງຍິງລູກຫົວໂຫຼມ ໃນເມື່ອພົບກໍລະນີຫັກ ພໍສັດໃຫຍ່ກິນໝາກ ຫຼືວ່າພໍສັດໃຫຍ່ ຮອຍສັດໃຫຍ່ຫຼາຍ ເຮົາກໍຊິປ່ຽນມາໃສ່ສະປຣິງຍິງລູກສະຫຼັກທັນທີເນາະ. ກໍມີຄືແນວນັ້ນເນາະ ໃຜສົນໃຈຄືອີ່ຫຍັງໂຕໃດກໍທັກເຂົ້າມາເນາະ. ຮ້ານເຮົາກໍຍັງມີເຄື່ອງຫຼາຍຢູ່ເນາະ ແຕ່ວ່າລຳຈັກວ່າຂາດເນາະ ສ່ວນວ່າເລື່ອງລຳເນາະ ຄືຖືວ່າເຄື່ອງອື່ນຖືວ່າຍັງມີເນາະ. ທ້າຍນີ້ກໍຂໍຂອບອົກຂອບໃຈນຳ FC ແລະກໍທ່ານຜູ້ຊົມເນາະ ຢາກຮູ້ອີ່ຫຍັງກໍທັກເຂົ້າມາສັ່ງສ່ວນໂຕເນາະ ສຳລັບຜູ້ເປັນລູກຄ້າ ແລະກໍ FC